ລິບຮອດແລ້ວ ຊົງເຈົ້າສາວບັດນີ້. ໄປແລ້ວບັດນີ້. ຈະໄດ້ຮອດບ້ານພຸ້ນ ກະພອນເຕັ້ນຢູ່ພຸ້ນອີກແລ້ວນີ້ ເຈົ້າສາວເຈົ້າບ່າວນີ້. ພໍ່ລ່າມ ອັນນີ້ພໍ່ລ່າມພີ່ນ້ອງ ຂຶ້ນໄປແລ້ວ ພໍ່ລ່າມ ໄປທີ່ບ້ານເຈົ້າບ່າວພີ່ນ້ອງ. ໂອ້ ໄປແລ້ວ ບາຍບາຍເລີຍພໍ່ລ່າມບັດນີ້. ຈັບຄັກເດີພໍ່ລ່າມເດີ ດຽວອາກລັກຖະໜົນເລກເກົ່າ. ດຽວເປັນເມໄວ້ກ່ອນພີ່ນ້ອງເອີຍ ບໍ່ມີດອກເພິ່ນວ່າ. ເຄື່ອງສຽງມາແລ້ວບັດນີ້. ເພິ່ນເປີດແລ້ວບັດນີ້. ນີ້ແຫຼະ ໃນຈຸດເຮືອນຄົວກໍຊຸນລະມຸນກຳລັງກິນເຂົ້າພີ່ນ້ອງເນາະ. ໂອ້ຍ ທາງພໍ່ລ່າມເຮົາກໍເດີນທາງມາໄກອີກ ກະປະສົບອີກແລ້ວ. ສະບາຍດີພີ່ນ້ອງ ຢູ່ກັບສາລີອີກເທື່ອໜຶ່ງ. ສາລີຢູ່ຈຸດນີ້ຄືບ້ານຫີນສະໂງມພີ່ນ້ອງ. ມື້ນີ້ມາໃນຄລິບງານແຕ່ງ ແຕ່ວ່ານີ້ຄືຝັ່ງເຈົ້າບ່າວ. ຕອນເຊົ້ານຳ ມື້ນີ້ 7 ໂມງ ພາມາຊົມລະບົບເຄື່ອງສຽງວົງນີ້. ແຕ່ວ່າເພິ່ນລົງຢູ່ບ້ານເອງເດ້ ມື້ນີ້ລົງ 4 ຄູນ 4 ເບສນີ້ສີ່ໜ່ວຍ ເປັນສູດບີບີພີ່ນ້ອງນະ. ວົງນີ້ນີ້ສາລີເຄີຍຖ່າຍເມື່ອຫຼາຍໆມື້ແລ້ວລະ ຖ່າຍໃນງານແຕ່ງຝັ່ງເຈົ້າບ່າວຄືກັນໃນຄລິບຫຼັງ. ແຕ່ມາໃນມື້ນີ້ເພິ່ນລົງຢູ່ບ້ານເຈົ້າສາວ. ດຽວໆ ເອົາລົງສຽງ ເອົາລົງສຽງກ່ອນ ເອົາລົງສຽງໃຫ້ອ້າຍກ່ອນ. ເອົາລົງອີກໜ້ອຍໜຶ່ງ. ທາງເຈົ້າສາວນະ ໝູ່ເພື່ອນສາລີເປີດຢູ່ທາງເຈົ້າສາວ ຢູ່ບ້ານກອງຫີນ ຫ່າງຈາກຈຸດນີ້ປະມານ 5 ກິໂລ. ແລ້ວກໍຝັ່ງເຈົ້າບ່າວນີ້ ຄືຈຸດນີ້ພີ່ນ້ອງເນາະ ບ້ານຫີນສະໂງມ ບ້ານທີ່ບໍ່ຫ່າງຈາກບ້ານສາລີ. ດຽວພາໄປເບິ່ງລະບົບສຽງກ່ອນ. ຖືວ່າຕູ້ແບບເລັກໆນະ ໝົດຊຸດວົງຂອງເພິ່ນນີ້ກໍມີຢູ່ແປດໃບສຳລັບຕູ້ເບສ ແຕ່ວ່າຕູ້ບີບີທັງໝົດເດ້. ເຫັນເບິ່ງການຕໍ່ທາງຫຼັງນີ້ ເພິ່ນຄວງກັນແບບນີ້. ສະປີຄອນໃນວົງເພິ່ນຍັງໃສ່ສະປີຄອນຢູ່ເດ້. ຕູ້ເພິ່ນນີ້ກໍຊິລວມແລ້ວກໍຄືຍັງໃໝ່ຢູ່ເດ້ພີ່ນ້ອງນະ. ວົງນີ້ນີ້ຫາກະກໍ່ຕັ້ງໃນຊ່ວງປີກາຍ ຫຼືວ່າຫາກະໃຊ້ງານປີກ່ອນຫຼັງນີ້ລະ ປີຫຼັງນີ້ລະ. ເມື່ອກ່ອນກໍບໍ່ໄດ້ມີວົງເຄື່ອງສຽງເພິ່ນນະ. ແຕ່ວ່າໝູ່ສາລີນະ ທາງເຈົ້າສາວເດີພີ່ນ້ອງ ສາລີຢ້ຳອີກຄັ້ງໜຶ່ງ ໝູ່ເພື່ອນສາລີ ຫຼືວ່າທອງມິວສິກນະ ໄປເປີດຢູ່ທາງບ້ານເຈົ້າສາວມື້ຄືນ ແຕ່ວ່າສາລີບໍ່ໄດ້ໄປນະ. ສາລີບໍ່ໄດ້ໄປ ເນື່ອງວ່າສາລີນະຄາວຽກ ຢູ່ບ້ານກໍມີງານແຕ່ງທາງເຈົ້າບ່າວຄືກັນ. ດຽວຮັບໃພ້ກໍຊິມີການຊ່ອຍວຽກຊ່ອຍງານຫຼາຍໆຢ່າງທາງບ້ານສາລີ. ສາລີກໍຖ່າຍໃຫ້ເຫັນພໍປະມານນີ້. ໂອ້ ທາງນີ້ຄົນນີ້ຄຶກຄື້ນນະ ທາງພຸ້ນ ກໍເຮັດວຽກຫຼາຍໆຢ່າງ. ດຽວພາໄປເບິ່ງໜ້ອຍໜຶ່ງກ່ອນ ພາເບິ່ງລະບົບກ່ອນ. ພາວເວີແອມ ໂຕໃດຂັບເບສ ໂຕນີ້ຂັບເບສສີ່ໃບນະເນາະ. ໂອ້ ໂຕນີ້ຂັບກາງ ແລ້ວກໍໂຕລຸ່ມນີ້ບໍ່ໄດ້ໃສ່ເນາະ ບໍ່ໄດ້ເປີດໂຕນີ້ເນາະ ບໍ່ໄດ້ໃສ່ໂຕນີ້. ເຄື່ອງຂອງເພິ່ນນີ້ມີຄອດ ມີປີ ມີປັກໄຟ. ໂອ້ ຖືວ່າດີຢູ່ເດ້ທຸກຄົນນະ ສຽງ ຖ້າເພິ່ນລົງ 8 ຄູນ 4 4 ຄູນ 8 ນີ້ກໍໜ້າຈະສຽງໜ້າຈະດັງພຸ່ງກວ່ານີ້ອີກ. ນີ້ເພິ່ນລົງແຕ່ນີ້ ແຕ່ວ່າຊຸດແກ່ເບສຂອງເພິ່ນ ພາວເວີແກ່ເບສໂຕນີ້. ພາວເວີແກ່ເບສ ໂຕນີ້ມືດນະ ພາບນະ ໃຫ້ເຫັນພໍປະມານນີ້. ສ່ວນທາງຫຼັງເພິ່ນກໍຕໍ່ແບບສະຕູດິໂອ. ມີໝໍ້ຍົກ ເອົາໄຟບ້ານ ໂຕນີ້ໜ້າຈະເອົາໄຟບ້ານ. ມິກເຊີເພິ່ນນີ້ຖືວ່ານ້ອຍໆເລີຍ ມິກເຊີວົງນີ້. ດຽວເກັບພາບດ້ານຫຼັງເຮືອນຄົວ ກຳລັງຮັບປະທານອາຫານຕອນເຊົ້ານີ້ ແຂກຫຼາຍໆ ພີ່ນ້ອງ. ຖ່າຍຈຸດນີ້ແລ້ວ ສາລີກໍຊິຖ່າຍຢູ່ບ້ານອີກ ຢູ່ບ້ານກໍມີງານແຕ່ງແບບນີ້ຄືກັນ ທາງເຄີຍຄືກັນພີ່ນ້ອງ. ເອົາໃຜມາບ້ານ ຈຸດນັ້ນກໍຄືໃຜ ຫຼືວ່າເຈົ້າສາວນີ້ຢູ່ບ້ານຫ້ວຍຈັງ. ດຽວກໍຈະສົ່ງໄປບ້ານສາລີເດ້ ເກັບພາບຢູ່ພຸ້ນ ມີວົງໜຶ່ງອີກລົງ ເຫັນມີຂ່າວວ່າພີ່ນ້ອງເນາະ. ເອົາ ບັດນີ້ດຽວຊົມຈຸດອື່ນໆໄປນຳ. ນີ້ ຝັ່ງເຮືອນຄົວຊຸນລະມຸນຢູ່ ດຽວພາໄປເບິ່ງບ່ອນທຳຢູ່ຄົວກິນກ່ອນ. ວຽກນີ້ຖືວ່າຊຸນລະມຸນນະ ຕອນເຊົ້າ ຄ້າຍກັບຈຸດອື່ນນັ້ນລະ. ບ້ານສາລີຕອນນີ້ກໍແບບນີ້ແຫຼະ ເຂົາກຽມແຂກທີ່ມາຮ່ວມໃນງານ ກຳລັງມາຫຼາຍໆນີ້ເດ້. ຝັ່ງເຮືອນຄົວ ດຽວພາມາເບິ່ງກ່ອນພີ່ນ້ອງ. ໂອ້ຍ ອາຫານຫຼາຍຢ່າງນະ. ນີ້ໜ້າຈະເຮັດແຕ່ມື້ຄືນນັ້ນແຫຼະນີ້. ເຂົາກຽມອາຫານເພື່ອຕ້ອນຮັບແຂກທີ່ມາຮ່ວມໃນງານ. ສ່ວນຫຼາຍເຂົາມາຕອນເຊົ້າ ເຂົາວ່າເຈົ້າສາວກໍຈະຫຼິ້ນແຕ່ມື້ວານຈົນຮອດກາງຄືນ ແລ້ວກໍສົ່ງເຈົ້າສາວ. ແຕ່ວ່າທາງນີ້ນີ້ກຽມ ກໍຄືເຈົ້າສາວມາ ແລ້ວກໍຊິກິນເຂົ້າກິນນ້ຳສົ່ງເຈົ້າສາວ. ນີ້ຄືທາງເຈົ້າບ່າວພີ່ນ້ອງເນາະ. ຂັ້ນຕອນຊິຈະລີຖ່າຍອອກໄປໃຫ້ FC ໄດ້ຊົມຫຼາຍໆຢ່າງນະ. ເຮັດລາບຕັ້ງແຕ່ມື້ຄືນນີ້ຕາມເບິ່ງ. ເອົາ ບັດນີ້ເພິ່ນຊິເປີດໃຫ້ເຫັນເດີ ບັດນີ້ເດີ. ເອົາ ເປີດແທັກສຽງໃຫ້ເຫັນກ່ອນນີ້. ໂອ້ ຟັງໂທນສຽງດຽວ BB ດອກ 18 1200 ວັດ. ສຽງຂຶ້ນແລ້ວ. ໂອ້ ທາງພຸ້ນເຂົາເອົາເຄື່ອງມາຂາຍເລີຍ. ອັນນີ້ງົວຄວາຍໄລ່ກັນອຶກກະທຶກຢູ່. ເຂົາເອົາເຄື່ອງມາວາງຂາຍຕອນເຊົ້ານັ້ນ ລົດມາໂດຍລົດຮັນໄດ. ບັນຍາກາດນີ້ຖືວ່າສວຍງາມນະ ຕອນເຊົ້າພີ່ນ້ອງ. ຕອນຊິເອົາໃຜມາບ້ານນີ້ກະ ຂັ້ນຕອນຕ້ອງຜ່ານວຽກຫຼາຍໆຢ່າງ. ຜູ້ຄົນເຂົາກໍມາຊ່ອຍທາງເຂີຍ ສຳລັບຈຸດນີ້ ຖືວ່າຫຼາຍເດ້. ດຽວພາມາເບິ່ງທາງເຈົ້າສາວພີ່ນ້ອງເນາະ. ນີ້ລະບ້ານກອງຫີນ ບ້ານທີ່ມີງານແຕ່ງ ຫຼືວ່າໝູ່ເພື່ອນສາລີເປີດເຄື່ອງສຽງທີ່ສາລີເອີ່ຍເຖິງເນາະ. ເຈົ້າບ່າວຢູ່ທີ່ບ້ານຫີນສະໂງມ ເຈົ້າສາວຢູ່ທີ່ບ້ານກອງຫີນ ຈຸດນີ້ລະ. ແລ້ວກໍຈຸດບ້ານສາລີນະ ກໍແບບນີ້ຄືກັນ ແຕ່ວ່າສາລີບໍ່ໄດ້ໄປຖ່າຍຈຸດນັ້ນພີ່ນ້ອງເນາະ. ເຈົ້າບ່າວຢູ່ບ້ານສາລີ ອີກຈຸດໜຶ່ງທີ່ສາລີເອີ່ຍເຖິງ ອາດຈະຊຸນລະມຸນນະ. ນີ້ຄືທາງບ້ານເຈົ້າສາວໄປສົ່ງຢູ່ທີ່ບ້ານຫີນສະໂງມ ຕິດກັບບ້ານສາລີ. ມື້ຄືນກໍຈະມີການເປີດການຜ່ອນຢູ່ນີ້ລະ ແຕ່ວ່າສາລີບໍ່ໄດ້ໄປພີ່ນ້ອງ ຄາວຽກນະ ຢູ່ເຮືອນຢູ່ບ້ານພີ່ນ້ອງເນາະ. ເອົາ ວັນນີ້ໄປຊົມຕອນເຊົ້າກ່ອນ ເຂົາສົ່ງເຈົ້າສາວເດີພີ່ນ້ອງເດີ. ບ້ານນີ້ຖືວ່າເປັນບ້ານໜຶ່ງທີ່ສາລີເຄີຍຖ່າຍໃນຊ່ວງປີກ່ອນປີຫຼັງເດີ. ງານແຕ່ງນີ້ຄ່ອນຂ້າງຫຼາຍເດ້ ສຳລັບບ້ານນີ້ກໍ ດຽວພາມາຊົມພີ່ນ້ອງ ລະບົບເຄື່ອງສຽງໝູ່ເພື່ອນສາລີຫັ້ນລະ ລົງຢູ່ນີ້ ເບິ່ງເຈົ້າສາວເຈົ້າບ່າວນຳຕອນເຊົ້າ. ນີ້ເດ້ ມາຮອດແລ້ວ. ບັດນີ້ ໃສເຈົ້າບ່າວບັດນີ້ ເຈົ້າບໍ່? ບໍ່ແມ່ນ. ເອົາ ບັດນີ້ສາລີມາຮອດເຮືອນເຈົ້າພາບພີ່ນ້ອງ ຟັງພຸ້ນກວດເຄື່ອງສຽງ ຈຸດນີ້ເຂົາຜູກແຂນເຈົ້າສາວແລະເຈົ້າບ່າວຢູ່ໃນຝາຄວັນຢູ່ເດ້ຕອນນີ້. ຖ່າຍທຳນີ້ຍາກແລ້ວ ສຽງເພງພີ່ນ້ອງ. ບັດນີ້ສາລີຊິເກັບພາບກັນແລ້ວກັນ. ນີ້ເຂົາຜູກແຂນກັນຢູ່ ເຈົ້າສາວແລະເຈົ້າບ່າວ ຂ້າງໃນເຮືອນໃນຫຼັງນີ້ລະ. ຫຼັງຈາກທີ່ແລ້ວຜູກແຂນແລ້ວກໍພາກັນສົ່ງເຈົ້າສາວໄປທີ່ບ້ານເຈົ້າບ່າວພີ່ນ້ອງ. ເມື່ອຕົ້ນຄລິບທີ່ສາລີຖ່າຍກໍຄືບ້ານເຈົ້າບ່າວ. ທາງພຸ້ນກໍມີເຄື່ອງສຽງ ມີການຮັບໄພງົວ ທີ່ສາລີຖ່າຍໃນຈຸດໜຶ່ງກໍຄືມີອາຫານງົວກຽມ ແຂກຄົນທີ່ມາຮ່ວມໃນງານກໍຈະໄດ້ຮັບປະທານອາຫານທີ່ເພິ່ນເຮັດໃນຈຸດນັ້ນໆນັ້ນແຫຼະ ທີ່ສາລີຖ່າຍອອກໄປໃນຕົ້ນຄລິບກາງຄລິບພີ່ນ້ອງ. ບັດນີ້ເຮົາຜູກແຂນກັນບັດນີ້ ອີກຝັ່ງໜຶ່ງກໍເຄື່ອງສຽງ ເຄື່ອງສຽງທອງມິວສິກຫັ້ນແຫຼະ ເພິ່ນເປີດກັນຢູ່ ໝູ່ສາລີພຸ້ນ ຕຶມໆຢູ່ທາງໜ້າ. ຝັ່ງນີ້ກໍຜູກແຂນ ອັນນີ້ເປັນບັນຍາກາດຂ້າງໃນເລີຍນີ້ ສຽງເພງຢູ່ພີ່ນ້ອງ. ອັນນີ້ຜູ້ສາວເພິ່ນກຽມກັນຢູ່ ນັດຈັດໂຕະຈັດຕັ່ງນີ້ ຂະຫຍະຂີ້ເຫຍື້ອເຕັມໝົດເລີຍ. ບັດ ນີ້ຜູ້ສາວອອກອາຫານຕອນເຊົ້າ ເປັນຊີ້ນງົວ ຊີ້ນຄວາຍ. ກິນເຂົ້າແລ້ວພາກັນໄປສົ່ງເຈົ້າສາວບາດນີ້. ສຳເລັດເສັດສິ້ນແລ້ວວ່າຊັ້ນ. ເອົາ ຈັ່ງໃດກໍເຊີນເນາະ ແຂກທີ່ມາຮ່ວມງານໃນມື້ນີ້ວ່າຊັ້ນເນາະ. ຮັບປະທານອາຫານເຊົ້າພີ່ນ້ອງເອີຍ. ຈັບຈອງສະຖານທີ່ນັ່ງກັນໄດ້ວ່າຊັ້ນເນາະ ໂຕະຕັ່ງຍັງວ່າງຢູ່ວ່າຊັ້ນ. ນີ້ເດ້ອາຫານ. ອາຫານເຊົ້າມີແຕ່ໜໍ່ໄມ້ຕົ້ມ ບໍ່ມີຫຍັງດອກ. ອັນນີ້ເຄື່ອງຂອງຂອງເຈົ້າບ່າວ ແລະ ເຈົ້າສາວ ເຄືອໝອນເນາະ ຊິເອົາໄປຂຶ້ນລົດພຸ້ນແຫຼະ ລົດເຈົ້າສາວຂຶ້ນນີ້ແຫຼະ. ຊິຈັດລອບເຈົ້າສາວເຈົ້າບ່າວ ຊິໄດ້ຟ້ອນຕອນເຊົ້າພີ່ນ້ອງ. ບັດນີ້ຖ້າລຸ້ນນຳກັນ ຊິໄດ້ເຫັນແລ້ວບັດນີ້. ຊິໄດ້ ວ່າຈັ່ງໃດ ວ່າຈັ່ງໃດ ທາງເຈົ້າບ່າວເຈົ້າສາວນີ້ ເປີດເພງເບິດບໍ່? ເຈົ້າບ່າວເຈົ້າສາວຊິໄດ້ອອກຟ້ອນຕອນເຊົ້າພີ່ນ້ອງ. ບັດນີ້ນີ້ເດ້ ຍ່າງເຂົ້າມາເລີຍ ເຈົ້າບ່າວ ແລະ ເຈົ້າສາວ. ເຈົ້າບ່າວຄືບ້ານຫີນສະໂງມ ຢ້ຳອີກຄັ້ງໜຶ່ງ ເມື່ອຕົ້ນຄລິບທີ່ໄດ້ຖ່າຍ ເຈົ້າບ່າວເຈົ້າສາວວ່າຊັ້ນ. ນີ້ອອກຟ້ອນແລ້ວບັດນີ້. ກ່ອນຊິສົ່ງ ກ່ອນຊິໄປທີ່ບ້ານເຈົ້າບ່າວ ເອົາຊິເຊັນເນາະ ຟ້ອນກັນກ່ອນ. ນີ້ ເອົາພ້ອມດ້ວຍທັງໝວກຄູ່ເດີ ຫຼືວ່າເຈົ້າພາບທັງສອງກ້ຳສອງຝ່າຍບໍ? ງານດອງເທື່ອນີ້ເຂົາ ເອົາເຊີນໆເນາະ ເຂົາເຮັດແບບນີ້ນະພີ່ນ້ອງ ເຂົາຟ້ອນກັນ. ທັງໝູ່ເຈົ້າບ່າວນີ້ເປັນຈັ່ງໃດ? ຫຼືວ່າເມື່ອຍຫຼືບໍ່? ເອົາເຊີນເດີ ທາງອັນນ່າ ເຖົ້າແກ່ໃນຮູບ ຫຼືວ່າພໍ່ລ່າມນີ້ ໃສພໍ່ລ່າມ? ເອົາພໍ່ລ່າມນີ້ມາຟ້ອນ ມານຳແດ່ພໍ່ລ່າມນີ້. ຄັນພໍ່ລ່າມບໍ່ຟ້ອນນຳນີ້ ໂອ້ຍ ຈັ່ງໃດພໍ່ລ່າມຊິຄຽດແຕ່ວ່າຊັ້ນເນາະ. ພໍ່ລ່າມ ພໍ່ລ່າມ ພໍ່ລ່າມພາມ່ວນວ່າຊັ້ນ. ເອົາ ພໍ່ລ່າມນີ້ເລືອກເອົາໂລດ ຜູ້ສາວນີ້ຍັງວ່າງຢູ່. ມັກຜູ້ໃດ? ມັກເສື້ອຂາວ ຫຼືວ່າເສື້ອຂຽວກໍມີ. ເອົາຈັງຫວະລຳຈັງຫວະເນາະ ພໍ່ລ່າມເນາະ. ງານດອງເຂດນີ້ເຂົາຟ້ອນແບບນີ້ນະຕອນເຊົ້າ. ສວດໆ. ແອວອ່ອນແທ້ເນາະ ພໍ່ລ່າມນີ້. ຈັດຮອບຕອນເຊົ້າ. ເອົາພໍ່ເນາະ ຂໍຂອບໃຈຫຼາຍໆເດີ ພໍ່ລ່າມເນາະ ພໍ່ລ່າມແອວອ່ອນວ່າຊັ້ນນີ້. ເອົາຕໍ່ອີກເນາະ ຕໍ່ເລີຍບັດນີ້ ພໍ່ລ່າມອອກບໍ່ໄດ້ເດ້. ຜູ້ສາວຈອງໄວ້ເລີຍພໍ່ລ່າມນີ້ ສົງໄສຊິຫຼໍ່ແຮງເນາະ. ເອົ້າ ພໍ່ລ່າມແຂ່ງບໍ່ເຂົ້າບໍ່ນີ້? ແຂ່ງເຂົ້າຢູ່ບໍ່? າກຕິດພອດແລ້ວ ສົ່ງເຈົ້າສາວບາດນີ້ ພາກັນສົ່ງເຈົ້າສາວໃນແບບນີ້ຂຶ້ນລົດໃຫຍ່. ພີ່ນ້ອງ ຖ້າລຸ້ນນຳກັນນີ້ແຫຼະ ພິທີຂອງຊາວບ້ານອີກໜຶ່ງຈຸດ. ຊິຂຶ້ນລົດຄັນນັ້ນໄປເດ້ ສຳລັບເຈົ້າບ່າວ ແລະ ເຈົ້າສາວ ຊິເກັບພາບຮອດບ້ານເຈົ້າບ່າວນຳ ພີ່ນ້ອງເນາະ. ເມື່ອຕົ້ນຄລິບກັບບ້ານເຈົ້າບ່າວ ມີພໍ່ລ່າມນີ້ແຫຼະ ພໍ່ລ່າມຜູ້ໃສ່ໝວກງຽງໆ ນັ້ນແຫຼະ ພີ່ນ້ອງເນາະ. ໄປແລ້ວບາດນີ້. ອໍ ພາກັນໄປຫຼາຍຄົນ ບາດນີ້ເຕັມໝົດແລ້ວ. ທັງຜູ້ສາວຜູ້ບ່າວພາກັນຂຶ້ນໄປໝົດແລ້ວ. ກົບກຣັກໄດ້ ໂມມ ກົບກຣັກໄດ້ ກົບຈັບໆ ໄດ້ເນາະ ຈັບຄັກໆ ເດີ ມີເຄືອມອນພ້ອມ. ໂອ້ ເຈົ້າສາວເຈົ້າບ່າວ ໂອ້ໂທ້. ເຈົ້າບ່າວເຈົ້າສາວບາດນີ້ ຈະໄດ້ຮອດບ້ານພຸ້ນກໍພອນເຕັ້ນຢູ່ພຸ້ນອີກແລ້ວນີ້ ເຈົ້າສາວເຈົ້າບ່າວນີ້. ເອົາ ຂໍຂອບໃຈຫຼາຍໆ. ແລະ ຂັ້ນຕອນບາດນີ້ ສົ່ງເຈົ້າສາວ ກໍຖືວ່າໄປຫຼາຍຄົນເດ້ນີ້ ເຕັມເລີຍລົດຄັນນີ້. ວິຖີຂອງຊາວບ້ານ ຫຼືວ່າເພິ່ນດຳເນີນການແບບນີ້ເກືອບທຸກງານ ພີ່ນ້ອງເນາະ. ສຳລັບຈຸດນີ້ ພາກັນຂຶ້ນລົດ ເຈົ້າສາວເຈົ້າບ່າວກໍຂຶ້ນທາງໜ້າພຸ້ນແຫຼະພີ່ນ້ອງ ສ່ວນເອື້ອຍໆ ນ້ອງໆ ກໍພາກັນຂຶ້ນທາງຫຼັງແບບນີ້. ພາກັນຂຶ້ນທາງຫຼັງແບບນີ້ ແບບແອອັດນີ້ ຈັບຄັກໆ. ໂອ້ ເຕັມມາເລີຍນະ ກໍຂຶ້ນໄປ ລົດຄັນດຽວນີ້ພີ່ນ້ອງ. ເອົາ ບາດນີ້ຈັບຄັກໆ ເດີແມ່ເຖົ້າເດີ ຈັບຄັກໆ ເດີແມ່ເຖົ້າເດີ. ໂອ້ໂທ້ ແບບໜຸ່ມເລີຍແມ່ເຖົ້າເນາະ. ໂອ້ ເຈົ້າບ່າວເຈົ້າສາວ. ເຕັມໝົດແລ້ວ. ພໍ່ລ່າມ ອັນນີ້ພໍ່ລ່າມ ພີ່ນ້ອງ ຂຶ້ນໄປແລ້ວພໍ່ລ່າມ. ພໍ່ລ່າມກໍຄືເຖົ້າແກ່ແຫຼະ. ເອົາ ຈັບຄັກໆ ເດີພໍ່ເຖົ້າເດີ. ໄປ ບາດນີ້ໄປແລ້ວ ໄປທີ່ບ້ານເຈົ້າບ່າວພີ່ນ້ອງ. ໂອ້ ໄປແລ້ວ ບາຍບາຍເລີຍພໍ່ລ່າມບາດນີ້. ຈັບຄັກເດີພໍ່ລ່າມເດີ ດຽວອາກລັກຖະໜົນເລກເກົ່າ. ໂອ້ຍ ໜັກເດ້ພີ່ນ້ອງເອີຍນະ ບໍ່ແມ່ນວ່າເວົ້າເດ້. ຮອດບ້ານເຈົ້າບ່າວແລ້ວພີ່ນ້ອງ ນີ້ຄືບ້ານເຈົ້າບ່າວເດ້. ບັດນີ້ເບິ່ງຂັ້ນຕອນນຳກັນພີ່ນ້ອງ ລຸ້ນນຳກັນ ພິທີ ຫຼືວ່າໃນໝູ່ບ້ານນີ້ເຂົາເຮັດກັນແບບໃດພີ່ນ້ອງເນາະ. ຫຼັງຈາກທີ່ໄປຮອດບ້ານເຈົ້າບ່າວແລ້ວ ເຈົ້າສາວນີ້ເຂົາຊິເຮັດຂັ້ນຕອນແບບໃດແດ່ ເທົ່າທີ່ສາລີຖ່າຍທຳໄດ້ເດີພີ່ນ້ອງເດີ. ສິ່ງທີ່ຍາກກໍຄືເຂົາເປີດເພງກັນຢູ່ ຝັ່ງນີ້ກໍເປີດເພງກັນຢູ່ ທາງເຮືອນເຈົ້າບ່າວນີ້ ນີ້ ມາຮອດແລ້ວບັດນີ້. ຫຼັງຈາກລົງໄປແລ້ວ ເຮົາຈອດກົດເພິ່ນກ່ອນເນາະ ໃຫ້ຢູ່ດີມີແຮງເນາະ ໝູ່ສຸຄົນເດີບາດເນາະ ບໍ່ວ່າແຂກບ້ານໃກ້ແຕ່ເປັນ ເອົາພໍ່ຕີເອີຍ ຢ່າອາຍພໍ່ຕີເອີຍ ລົງມາພີ້ກ່ອນເດີ ທັງພໍ່ຕີເນາະ ພໍ່ຕີເອີຍ ເອົາແຕ່ເຈົ້າພາບເຮົາເດີ ພໍ່ຕີ ນີ້ ຜູ້ສາວບັດນີ້ ຂຶ້ນໄປໃນເຮືອນໝົດແລ້ວພີ່ນ້ອງ ຂັ້ນຕອນກໍຈະໄດ້ລົມວຽກ ເອົາວ່າຈັ່ງໃດພໍ່ຕີເອີຍ ສອງຝັ່ງສອງຝ່າຍຜູກແຂນ ຂັ້ນຕອນຕໍ່ໄປພີ່ນ້ອງເນາະ ຕາມທີ່ເຄີຍເຫັນມານີ້ ທີມງານທາງເຈົ້າສາວນີ້ເດ້. ເອົາພໍ່ຕີເອີຍ ຕຶກບໍ່ໄດ້ໄວ້ລະ. ບັດມາຮອດເຮືອນເຈົ້າບ່າວແລ້ວພີ່ນ້ອງ ເຈົ້າບ່າວເຈົ້າກໍຂຶ້ນເຮືອນແລ້ວ ຂຶ້ນເຮືອນແລ້ວ ແຕ່ວ່າທາງຕາລ່າງກໍຍັງຊຸນລະມຸນຢູ່ ຫຼາຍໆຢ່າງພີ່ນ້ອງ ຂັ້ນຕອນ. ດຽວເກັບພາບຫຼາຍໆຢ່າງ ຜູ້ຝັ່ງພຸ້ນຊຸນລະມຸນເລີຍ ຝັ່ງພຸ້ນກໍມີຄົນ ໜ້າຈະເປັນເຈົ້າຂອງເຮືອນນີ້ລະ ໜ້າຈະເປັນ ດຽວພາໄປເບິ່ງນຳກັນພີ່ນ້ອງ ສາລີກໍບໍ່ແນ່ໃຈວ່າຄືອີ່ຫຍັງນະນີ້ ທັງລະບົບສຽງ. ນີ້ເຂົາຂາຍເຄື່ອງກັນນີ້ ກະເລັມວ່າຊັ້ນນີ້ ອັນນີ້ນັບໄປ ກະເລັມເດ້ ນີ້ເດ້ ເດສະໂລເລີຍ ໄມ່ແຈ້ງອັນນີ້ ແຈ້ງເຍອະຂວດເລີຍ. ເຂົາຊື້ກັນໄປນີ້ ສ່ວນທາງຫຼັງນີ້ກໍເຕັມໝົດເລີຍ ຄົນຊຸນລະມຸນເລີຍ ພາໄປເບິ່ງໂຕ ຄົນເດ້. ເອົາ ສາລີຊິຊື້ຊ່ອຍເພິ່ນຄືກັນ. ເອົາສີນີ້ລະນີ້ ອັນນີ້ ສີນີ້ລະ. ນ້ຳໂຊໂລ ເພິ່ນວ່າໂຊໂລໂຕນີ້. ເອົາໂຊໂລກໍໂຊໂລ. ມີແຕ່ຂອງກິນນຳໂຕນີ້. ປີ້ງຈາມບໍ່ ໂຕນີ້ຈາມ ຮອດດອກ ຂາຍຫຼາຍໆຢ່າງ. ໂອ້ ຂະໜົມ ຊຸນລະມຸນຢູ່ ຄຳວ່າຜີເຂົ້ານະພີ່ນ້ອງ ທາງພຸ້ນນະ. ເອົາ ບັດນີ້ພີ່ນ້ອງ ຜ່ານໄປແລ້ວເຫດການຊຸນລະມຸນ. ນີ້ຄືຈຸດເຮືອນເຈົ້າບ່າວ. ຢູ່ໃນເທິງເຮືອນກໍຈະມີການຜູກແຂນເດ້ ເຈົ້າສາວ ແລະ ເຈົ້າບ່າວ. ຂັ້ນຕອນຕໍ່ໄປກໍຈະໄດ້ກິນເຂົ້າກິນນ້ຳ ແລ້ວກໍກັບຄືນ ສຳລັບທີມງານເຈົ້າສາວພີ່ນ້ອງເນາະ. ກຸ່ມເອື້ອຍໆທີ່ພາກັບໄປສົ່ງສອງຄັນລົດທັງໝົດ. ສາລີອະນຸຍາດກັບໄປທີ່ບ້ານກ່ອນ ກໍຄືກັບໄປທີ່ບ້ານສາລີກ່ອນ. ຄລິບນີ້ເອົາປະມານນີ້ກ່ອນພີ່ນ້ອງ ອາດຈະບໍ່ຍາວ ແລ້ວກໍຈະຕໍ່ຄລິບຢູ່ບ້ານ. ຢູ່ບ້ານກໍຈະມີການສົ່ງເຈົ້າສາວຄືກັນ ເອົາເຈົ້າສາວມາແຕ່ບ້ານນັ້ນ ເອົາເຈົ້າສາວມາແຕ່ບ້ານຫ້ວຍຈັງ ກໍຈະມີການສົ່ງແບບນີ້ຄືກັນ. ດຽວຕັດພາບຢູ່ພຸ້ນ. ຈຸດນີ້ມີທາງບ້ານເຈົ້າບ່າວ ຈຸດນີ້ຄືເຮືອນຂອງເຈົ້າບ່າວພີ່ນ້ອງ ບ້ານສາລີ. ດຽວພາໄປເບິ່ງຈຸດທີ່ເຂົາກຽມ ມີຫຍັງແດ່ກຽມງານແຕ່ງ. ເພາະວ່າທາງເຈົ້າບ່າວສາລີຖ່າຍ ແຕ່ວ່າບໍ່ຄ່ອຍຫຼາຍ. ໃນປີກ່ອນນະບໍ່ຄ່ອຍໄດ້ຖ່າຍເລີຍເຈົ້າບ່າວ ປີນີ້ໄດ້ຖ່າຍຢູ່. ມີໂຕະມີເຕັນ ບາງທີກໍຈະມີເຄື່ອງສຽງນີ້ເດ້ ເຈົ້າພາບ ຜູ້ຍ່າງນີ້ເຈົ້າພາບ ຖືເບຍໄປຢູ່. ດຽວພາໄປເບິ່ງທາງເຮືອນຄົວນະ ພໍ່ຄົວແມ່ຄົວ ອ້າຍໆໃນໝູ່ບ້ານກຽມອາຫານນັ້ນນີ້ຫຼາຍຢ່າງຢູ່ ເນື່ອງຈາກວ່າດຽວໃຜມາ ຫຼືວ່າທາງເຈົ້າສາວມາຫຼາຍຄົນເດ້ ມາຮ່ວມໃນງານຈຸດນີ້. ທາງເຮືອນຄົວນີ້ໜ້າຈະກຽມສັດໃຫຍ່ ອາຫານຕາມເບິ່ງງົວ ການກຽມຫຼາຍໆຢ່າງຫັ້ນແຫຼະ ຄ້າຍກັບບ້ານອື່ນຢູ່ພີ່ນ້ອງ. ຈຸດອື່ນກໍຈະມີການກິນອາຫານທີ່ແຕກຕ່າງກັນໄປ ແຕ່ວ່າຈຸດນີ້ຫຼັກໆເລີຍກິນງົວ. ນີ້ຄືຢູ່ບ້ານສາລີ ກຸ່ມອ້າຍໆ ອາຫານສັດໃຫຍ່ກໍຈະມີ ໂຕນີ້ໝູ ໂອ້ ເຂົາກຽມອາຫານໝູແລ້ວພີ່ນ້ອງ ເຂົາຕົ້ມສຸກແລ້ວ. ທັງຖ້ວຍທັງໝໍ້ກໍຈະມີການກຽມຫຼາຍໆຢ່າງ. ນີ້ ເຕົາໄຟສອງ ໜຶ່ງ ສອງ ສາມບ່ອນ ຫຼາຍໆຢ່າງ. ອາຫານເດ້ ສັງເກດນີ້ ເຕັມເລີຍອາຫານ. ໜ້າຈະເປັນໝູໂຕນີ້ ເຂົາກຽມກັນ. ໂຕນີ້ກໍຄືກັນນີ້ ບ້ານທີ່ສາລີຖ່າຍເມື່ອຕົ້ນໆ ກໍກາງໆ ກໍຈະ ອັນນີ້ໝູ ຕົ້ມໝູ ອາຫານເດີພີ່ນ້ອງເດີ ກຽມກັນ. ດຽວເຈົ້າສາວມາກໍຈະມີການກິນເຂົ້າ ກໍຈະມີການຟ້ອນ ບາງທີມີການຟ້ອນ ຟ້ອນຫຼາຍໆຢ່າງພີ່ນ້ອງເນາະ. ສຳລັບທາງເຮືອນເຈົ້າບ່າວໃນຈຸດນີ້ ດຽວເກັບພາບຕໍ່ເນື່ອງພີ່ນ້ອງ. ຈຸດນີ້ປະມານນີ້ກ່ອນ ຖ້ວຍໝໍ້ເຕັມອາຍະເລີຍ. ດຽວຊິມີການກິນເຂົ້າກິນນ້ຳ. ເຈົ້າສາວມາແລ້ວພີ່ນ້ອງເນາະ ເຈົ້າສາວກັບເຈົ້າບ່າວມາແລ້ວ. ເຈົ້າສາວມາແລ້ວ. ນີ້ ຜູ້ນີ້ອ້າຍເຈົ້າສາວ. ຮ້ອນບໍ່ຢູ່ພຸ້ນມື້ຄືນນະ? ຮ້ອນ ຮ້ອນ ໂອ້ ຮ້ອນບໍ່? ຮ້ອນຫຼາຍ. ຮ້ອນຫຼືຮ້ອນ? ມື້ຄືນບໍ່ໄດ້ຮ້ອນບໍ່? ບໍ່ ຮ້ອນ. ຮ້ອນ. ນີ້ອ້າຍເຈົ້າບ່າວພີ່ນ້ອງ ຜູ້ເຈົ້າສາວເຈົ້າບ່າວມາແລ້ວ. ມາແລ້ວບາດນີ້ ຖ້າລຸ້ນພີ່ນ້ອງ ຂັ້ນຕອນປະເພນີເຂົາເຮັດກັນແບບໃດ. ເຈົ້າສາວຢູ່ທີ່ບ້ານຫ້ວຍຈັງ. ຢາກໃຫ້ FC ໄດ້ເຂົ້າໃຈນຳກັນ ອີກໜຶ່ງຈຸດງານແຕ່ງງານ. ນີ້ເຈົ້າສາວບາດນີ້ເຂົ້າໄປໃນເຮືອນແລ້ວເດ້ບາດນີ້ ນີ້ພ້ອມດ້ວຍທີມງານ ແລະ ໝູ່ຄູ່ ເຂົ້າໄປໃນເຮືອນແລ້ວ. ເຖົ້າແກ່ໝໍຊື່ນຳໜ້າ. ຄັນບໍ່ມີກໍຈ້າງ ຈ້າງເຂົ້າກໍໄດ້ ຈະໄດ້ເຂົ້າ ຈ້າງເລີຍ 1000 2000 ກໍຈ້າງ ຈ້າງເຮັດ ຈ້າງຈັ່ງໄດ້ເຂົ້າ ເຫັນບໍ່? ນີ້ນະ ພິທີທາງນີ້ເຂົາເຮັດກັນແບບນີ້. ເອົາໃສ່ຈອກ ໃສ່ຈອກ ໃສ່ຈອກມາ ນີ້ ຍາແຊງອະລຶ ຍາລຸກ ນາວກາລຸກ ປາກິຣະປຽກ ແອນ ກໍໄປ ຈອກ ເອົາຈອກຢ່າງກ່ອນ ໃສ່ຈອກ ຈອກເລີຍນະ. ໃສ່ຈອກ ຈອກ ເອົາມາໂລດນະ ຈອກ ເອົາຫຍັງກໍເອົາໂລດນະ ມີແຕ່ຄົນຢູ່ໆເດ້ ເອົາ ຊື່ແຕ່ວ່າ ຍ່າງເຂົ້ານີ້ແລ້ວ ຍ່າງແລ້ວ ແລ້ວເອົາໄປ ແລ້ວ ແລ້ວ ນີ້ເຮັດເດີ ປີ້ງເບະເດ້ ປີ້ງປັນເລີຍ. ກົດພວກລະກວາຍເອີຍ ຕາອັນໄວມັນພໍລະ ເນຍຄືເອົາ ອອນເນຍກວດເລີຍເຈົ້າບ່າວ ຍາຕະເລີກະເຍອະເລີຍ ພິທີແບບນີ້ພີ່ນ້ອງ. ອ້າວ ຄຳຄູນມູນຄຳ ມາຮັກມາມີ ມາຄ້ຳມາຄູນໄດ້ ໄດ້ ເມຍເອົາເຈັບເອົາໄຂ້ ເມຍເອົາທຸກເອົາຍາກມາ ເອົາ ຈູງຂຶ້ນ ຈູງ ຈັບກັນສອງມື ມືສອງຄົນນັ້ນ ຈູງໄປເລີຍ ເຊັດໃຫ້ມັນ ລະບຽບເດ້ ເດ້ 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 ເດ້ເລີຍ ເດ້ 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 ກວດ ພິທີແບບນີ້ເຂົາເຮັດກັນແບບນີ້ພີ່ນ້ອງ ຫຼັງຈາກທີ່ສົ່ງແລ້ວກະພຸ້ນແຫຼະ ເຈົ້າບ່າວໄປນັ່ງຢູ່ຈຸດນັ້ນເດ້ ທາງໜ້ານະ. ສ່ວນໝູ່ເພື່ອນກໍຈະພານັ່ງໃນໂຕະໃນຕັ່ງທາງນັ້ນແຫຼະ. ດຽວພາໄປເບິ່ງທາງນີ້ກ່ອນ ເຂົາຊິເຮັດແບບໃດນີ້ ເຂົາຜູກແຂນ ຫຼືວ່າແນວໃດ ຂັ້ນຕອນຕໍ່ໄປ ໜ້າຈະແມ່ນນັ້ນແຫຼະພີ່ນ້ອງ. ເພາະວ່າເຈົ້າບ່າວ ແລະ ເຈົ້າສາວນີ້ເປັນຄົນຊົນເຜົ່າມັງກອງທັງໝົດເລີຍ ເຜົ່າມັງກອງທັງໝົດ. ພິທີພີ່ນ້ອງເນາະ ຫຼັງຈາກທີ່ມາຮອດບ້ານເຈົ້າບ່າວແລ້ວກະ ໜ້າຈະໄດ້ຜູກແຂນນະ ຂັ້ນຕອນຕໍ່ໄປ. ຢູ່ໃນຂັ້ນຕອນໂອບລົມກັນຢູ່ ໂອບລົມທັງສອງຝັ່ງສອງຝ່າຍ ຂັ້ນຕອນແລ້ວ ແລ້ວກະຊິໄດ້ຜູກແຂນຂັ້ນຕອນຕໍ່ໄປ. ສາລີເຊື່ອວ່າທຸກໆງານກໍຈະເກີດຂຶ້ນໃນແບບນີ້ລະ ແຕ່ບາງຈຸດບາງບ່ອນກໍບໍ່ສາມາດຈະຂຶ້ນໄປຖ່າຍໄດ້ ຖ່າຍເທົ່າທີ່ຖ່າຍທຳໄດ້. ຜູ້ຫຼັກຜູ້ໃຫຍ່ທັງສອງຝັ່ງສອງຝ່າຍລົມວຽກໃຫ້ແລ້ວກັນກ່ອນ. ບາງທີກໍຈະມີເຄື່ອງສຽງລົງມາ ບາງທີກໍຈະໄດ້ເປີດເຄື່ອງສຽງ ບາງທີກໍຈະໄດ້ເຫັນເຈົ້າສາວເຈົ້າບ່າວໄດ້ອອກຟ້ອນນຳ ສຳລັບຈຸດນີ້. ເອົາ ບັດນີ້ພີ່ນ້ອງ ລົດເຄື່ອງສຽງມາແລ້ວບັດນີ້. ເຄື່ອງສຽງວົງນີ້ນີ້ມາແຕ່ບ້ານເຈົ້າສາວເດ້ ມື້ຄືນກໍເປີດກັນຢູ່ບ້ານເຈົ້າສາວ ນີ້ມາຕໍ່ໃນຈຸດນີ້ເລີຍ. ກໍຖືວ່າເລີກຈາກພຸ້ນແລ້ວມາຕໍ່ໃນຈຸດນີ້ ກໍຖືວ່າ ໂອ້ ໄວພໍສົມຄວນ ເພາະວ່າເຈົ້າບ່າວກັບເຈົ້າສາວກໍຫາກໍມາມື້ກີ້ ແລ້ວມາຕໍ່ໃນຈຸດນີ້ເລີຍພີ່ນ້ອງ. ຖ້າລຸ້ນ ຖ້າຟັງໂທນສຽງນຳ. ສາລີກໍເຄີຍຖ່າຍເມື່ອປີກ່ອນ ເຄີຍຖ່າຍຢູ່ວົງນີ້ ແຕ່ວ່າປີນີ້ຖືວ່າຄລິບແລກ ຊິໄດ້ຟັງສຽງ ຊິໄດ້ຮູ້ພາວເວີ ແລ້ວກໍຕູ້ເພິ່ນນຳບໍ່ ສູດໃດ ໂທນສຽງຊິອອກມາໂທນໃດພີ່ນ້ອງ. ໜ້າຈະໄດ້ເຫັນເຈົ້າສາວເຈົ້າບ່າວໄດ້ອອກຮອດແລ້ວບັດນີ້ ຄັນມີເຄື່ອງສຽງແລ້ວ. ວົງເພິ່ນນີ້ເດີນທາງມາແຕ່ເມືອງເດ້ ວົງເພິ່ນນີ້ເດີນທາງມາແຕ່ເມືອງ ເມືອງພີນນັ້ນແຫຼະ. ກຳລັງຖອຍບັດນີ້ ສະຖານທີ່ຕັ້ງ. ເອົາລົງບ່ອນຕັ້ງບັດນີ້ ໂຄງເຫຼັກຊິໄດ້ວາງຕູ້ເບສອັນນັ້ນນີ້ ສະຖານທີ່. ວົງນີ້ຖ້າຜູ້ໃດຈຳໄດ້ເນາະ ຖ້າຜູ້ໃດທີ່ເຄີຍຊົມ ເມື່ອຊ່ວງປີກ່ອນປີຫຼັງທີ່ສາລີຖ່າຍໃນບ້ານ ບ້ານທີ່ບໍ່ຫ່າງຈາກບ້ານສາລີເດ້. ເຄື່ອງສຽງຂອງເພິ່ນກໍຈະມີຊື່ພ້ອມນີ້ ບ່າວເສີມ ນີ້ຊື່ວົງຂອງເພິ່ນພີ່ນ້ອງ ເພິ່ນປະທັບຊື່ ເຫຼັກພາວເວີແອມເພິ່ນນະ ສີຂາວໆນະ ແຕ່ວ່າເບີໂທນີ້ຍັງບໍ່ໄດ້ເຫັນເດ້ພີ່ນ້ອງນະ. ເບີໂທຍັງບໍ່ໄດ້ເຫັນ. ອັນນີ້ເປັນທີມງານນ້ອງໆເພິ່ນ ຊຸມເຈົ້າຂອງເພິ່ນກະຍັງບໍ່ໄດ້ມາດອກ ເລີກແຕ່ບ້ານເຈົ້າສາວມາຕໍ່ໃນຈຸດນີ້. ຖືວ່າຄົບລະບົບນະ ວົງເຄື່ອງສຽງຂອງເພິ່ນ ຕ້ອງການລະບົບຄີບອດກະເພິ່ນກະສາມາດຫຼິ້ນໄດ້ ໃຫ້ເຈົ້າພາບໄດ້ຟັງນຳ. ຖ້າຕ້ອງການລະບົບນັກຮ້ອງເພິ່ນເນາະ ຖ້າຕ້ອງການລະບົບສຽງເພງກະຖືວ່າເປີດຕອບສະໜອງຕາມຄຳທີ່ເພິ່ນຕ້ອງການນັ້ນແຫຼະ. ເຈົ້າບ່າວເຄື່ອງໄຟຕັກເນາະ ເດີນຕະຫຼອດຫ້ອງພອກະເວັດນີ້ ເອີ້ນຢາໄລ່ເລີຍ. ສະຖານທີ່ພີ່ນ້ອງບັດນີ້ ຟັງພາວເວີນີ້ ດຽວພາໄປເບິ່ງຟັງພາວເວີກັນ. ພາວເວີຂອງເພິ່ນນີ້ ສາລີເຄີຍຖ່າຍເມື່ອຊ່ວງປີກ່ອນນີ້ ເປັນ NPE ທັງໝົດ. ບໍ່ ນີ້ ຊັ້ນເທິງນີ້ບໍ່ແມ່ນ NPE ອັນອີ ລະບົບເຄື່ອງສຽງຂອງເພິ່ນ ມີ EQ ຊັ້ນໃຫຍ່ EQ ໃຫຍ່ ແລ້ວກໍມີປີພ້ອມຄອດ ເພິ່ນອາດຈະໃສ່ໝົດ. ອັນນີ້ເຈົ້າຂອງເພິ່ນ ເຈົ້າຂອງເພິ່ນບໍ່ໄດ້ຢູ່ ບໍ່ຊິໄດ້ຖາມ ເພາະວ່າຢູ່ລຸ່ມນີ້ກໍມີ EQ ຄືກັນ ຊັ້ນດຽວ ແລ້ວກໍຄອດສາມທາງອີກຊັ້ນໜຶ່ງ. ໂຕນີ້ NPE 2002 ໂຕລຸ່ມກໍ 2002 ໜ້າຈະຂັບເບສທັງໝົດນະ. ຕູ້ເບສຂອງເພິ່ນໜ້າຈະຫົກໃບ ໜ້າຈະປະມານນັ້ນ. ດຽວຖ້າລຸ້ນເພິ່ນຕັ້ງກ່ອນ. ແຕ່ວ່າລະບົບອະນາລັອກນີ້ເຫັນແລ້ວຊັດເຈນເລີຍ. ມິກເຊີຂອງເພິ່ນ ມິກເຊີໜ້າຈະຢູ່ໃນຈຸດນີ້ ມິກເຊີໜ້າຈະຢູ່ຈຸດນີ້ ນີ້ເດ ຫຼືວ່າເພິ່ນໃສ່ປີເລີຍບໍ່ ໃສ່ປີຄອດເລີຍບໍ່? ນີ້ຕູ້ເບສບາດນີ້ລົງມາແລ້ວ. ໂອ້ ໂຕນີ້ຕູ້ໃໝ່ ຫຼືໜ້າຈະເປັນສູດຫຍັງເນາະບາດນີ້ ເທີໂບບໍ່ພີ່ນ້ອງ ຫຼືວ່າ BV ບໍ່ແນ່ໃຈຄືກັນອັນນີ້ ໜ້າຈະເປັນຕູ້ BV ຕູ້ໃໝ່ອັນນີ້ ສູດບໍລິສັດເລີຍ ມີຂອບເຫຼັກຢ່າງດີ ມີຕະແກງຈັບ. ນີ້ສຽງກາງ ອັນນີ້ສຽງກາງດອກ 15 ນະ ໂຕນີ້ນະ. ໄມ້ນີ້ເປັນໄມ້ ບໍ່ແມ່ນໄມ້ອັດເດ້ທຸກຄົນ ເປັນໄມ້ແທ້ເລີຍອັນນີ້ ບໍ່ແມ່ນໄມ້ອັດ ເປັນໄມ້ແທ້ເລີຍ ໜາເລີຍ. ຄວາມທົນທານນີ້ຖືວ່າ ໂອ້ ຜ່ານແລ້ວລະ ເພາະວ່າເປັນໄມ້ແທ້ ບໍ່ແມ່ນໄມ້ອັດເດ້ນະ. ໜ່ວຍນີ້ກໍເປັນໄມ້ແທ້ໝົດ ກໍຖືວ່າວົງນີ້ນີ້ ສາລີຖ່າຍອອກໄປນີ້ ຄ່ອນຂ້າງແປກນະ ແປກເນື່ອງຈາກວ່າຊຸດໄມ້ ບໍ່ແມ່ນໄມ້ອັດ ຂອງເຄື່ອງສຽງຂອງເພິ່ນ. ນີ້ຕູ້ເບສ ສັງເກດທຸກຄົນນະ ເປັນສູດ W ຕູ້ເກົ່າແກ່ດັ້ງເດີມໃນຕຳນານ. ນີ້ເດ້ ໂອ້ ພີ່ນ້ອງ W ນີ້ສຽງກາງ ສຽງກາງສາມໜ່ວຍ ສາມໜ່ວຍ ໜ່ວຍໜຶ່ງສອງດອກ 15 ຈະເປັນໂຄງລໍ້ໂຄງປ້ຳນະ ສາລີບໍ່ແນ່ໃຈຄືກັນນະ. W3 ບໍ່ ສີ່ໜ່ວຍ. ໂຕເບສບາດນີ້ພີ່ນ້ອງ W ສຽງອອກແນວພຸ່ງໆ ລອຍໄກ. ດອກນີ້ບໍ່ແນ່ໃຈວ່າເພິ່ນໃສ່ດອກຫຍັງນະ ໂຄງລໍ້ຫຼືໂຄງປ້ຳ ສາລີບໍ່ຈື່ຄືກັນນະ. ຖ້າວ່າສ່ອງເບິ່ງໃນກົ້ນນີ້ໜ້າຈະເຫັນນະ ເພາະວ່າຮ່ອງລະບາຍທາງດ້ານຫຼັງດອກບັງຢູ່ພີ່ນ້ອງ ບໍ່ສາມາດຈະເຫັນ. ທີມງານເຂົານີ້ບໍ່ຮູ້ເດ້ ທີມງານກໍບໍ່ຮູ້ວ່າໃສ່ດອກໃດ ນອກຈາກເຈົ້າຂອງເພິ່ນ. ທີມງານເຂົາສາມສີ່ຄົນ ເຂົາບໍ່ຮູ້ວ່າໃສ່ຍີ່ຫໍ້ໃດລຸ້ນໃດ. ນີ້ເຈົ້າຂອງເພິ່ນ ເຈົ້າຂອງເຈົ້າພາບໄພສາຍ ເອົາຂຶ້ນສຽງກາງ. ວິທີການຕັ້ງສຽງກາງຂອງເພິ່ນນີ້ ຖືວ່າຕັ້ງຂຶ້ນເລີຍເດ້. ດອກໜຶ່ງກໍຈະເຫັນຮອດດອກລຳໂພງ. ວອຍໜ້າຈະເປັນວອຍ 3 ບໍ່ພີ່ນ້ອງ 3 ຈຸດ. ວອຍແນມເຫັນຮອດອັນນັ້ນເລີຍນະ. ບໍ່ແນ່ໃຈຄືກັນວ່າໂຄງລໍ້ຫຼືໂຄງປ້ຳ. ໄມ້ທັງໝົດ ສຽງກາງເປັນຕູ້ໄມ້ ໄມ້ທຳມະຊາດ ບໍ່ແມ່ນໄມ້ອັດເດ້ພີ່ນ້ອງເດ້. ຄວາມໜານະກະໜາ ໜາກວ່າໄມ້ອັດອີກ ຕາມເບິ່ງນະ. ແລ້ວກະໂຕເບສສີ່ໜ່ວຍນະກະໄມ້ທຳມະຊາດໝົດ. ມີແຕ່ສອງໜ່ວຍທາງນອກນີ້ແຫຼະ ສອງໜ່ວຍທາງຂ້າງ ເບື້ອງນັ້ນກັບເບື້ອງນີ້. ນີ້ ໂຕນີ້ແຫຼະ ຈາກໂຮງງານ ໂຕນີ້ມີຂອບເຫຼັກຢ່າງດີ. ມັນຈະມີໂລໂກ້ເພິ່ນທັບນີ້ ມີຕະແກງຈັບຢ່າງດີ. ທາງຫຼັງນີ້ໜ້າຈະມີສະປີກຄອນນະ ຕາມເບິ່ງນີ້ແມ່ນແລ້ວນີ້ນະ ມີສະປີກຄອນ. ນີ້ ສ່ວນເປັນທາງຫຼັງນະ ເອົາຂຶ້ນສຽງແຫຼມແລ້ວ ບາດນີ້ແຫຼມກໍຕັ້ງກັນແບບນີ້ໄວ້ຂ້າງ. ນີ້ຕັ້ງແລ້ວບາດນີ້ ໂອ້ຍ ພີ່ນ້ອງເອີຍ ຮຽບຮ້ອຍແລ້ວບາດນີ້. ຖ້າຟັງໂທນສຽງຊິອອກມາລັກສະນະໃດ ແລ້ວກໍມາເບິ່ງການຕໍ່ຂອງເພິ່ນ ເພິ່ນຫຼິ້ນກັນແບບໃດ. ທາງຫຼັງກໍຕໍ່ກັນແບບນີ້ແລ້ວເດ້ ລະບົບສະປີກຄອນພີ່ນ້ອງ ແອມຂອງເພິ່ນນີ້ ລະບົບສະປີກຄອນເພິ່ນໃສ່ນີ້ ສຽງກາງກັບສະປີກຄອນ ສະປີກຄອນທັງໝົດ ອັດໃສ່ສະລິງເລີຍ. ສຽງແຫຼມຂອງເພິ່ນ ແຫຼມເບື້ອງນີ້ສີ່ ເບື້ອງນັ້ນສີ່ນະ ແຫຼມນີ້ກໍເປີດແລ້ວບາດນີ້. ນີ້ແຫຼະ ຖ້າລຸ້ນໄປຍັງບາດນີ້. ສ່ວນທາງທີມງານ ທາງເຂີຍ ຫຼືວ່າທາງເຈົ້າສາວກຳລັງກິນເຂົ້າ ຮັບປະທານອາຫານນີ້ ນີ້ ເລີ່ມຍໍເຂົ້າຍໍອາຫານໃຫ້ກິນແລ້ວບາດນີ້. ດຽວເກັບພາບຫຼາຍໆຢ່າງໄປນຳ. ສ່ວນທາງເຈົ້າສາວທາງພຸ້ນກໍຜູກແຂນແລ້ວເດ້ນັ້ນນະ. ດຽວໄປເບິ່ງກ່ອນ ເພິ່ນເປີດເຄື່ອງສຽງແລ້ວຈຸດນັ້ນ. ທາງນີ້ຜູກແຂນແລ້ວ ເຈົ້າສາວແລະເຈົ້າບ່າວ ພາໄປເບິ່ງກ່ອນ. ສ່ວນທາງຫຼັງເຮືອນຄົວນີ້ກໍຊຸນລະມຸນຢູ່ ເອົາຜັກລາບເຮັດອາຫານຫຼາຍໆຢ່າງ. ສ່ວນທາງນີ້ກໍຜູກແຂນເຈົ້າບ່າວແລະເຈົ້າສາວນີ້ ມາເບິ່ງກ່ອນ. ແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສຸກສະບາຍດີພີ່ນ້ອງປ້ອງປາຍຊາວບ້ານຫ້ວຍໄກ່ຄືເກົ່າເຈົ້າ. ເອົາມາຈັ່ງໃດທັງຜູ້ແຈຜູ້ສາວຜູ້ບ່າວຜູ້ແພ້ວ ອັນນ້ຳທັບແດງໆ ຕາທຸກທີເຫັນຫ້ອຍແລ້ວບໍ່? ເອົາວ່າຈັ່ງໃດ ຢ່າອາຍເຮົາ ມາເຕັ້ນຄືເກົ່າບໍ່? ໃຜຢາກເຕັ້ນຂໍສຽງເດີເຈົ້າ. ເອີຍ ຜູ້ແຈຜູ້ສາວບ້ານຫ້ວຍໄກ່ ຈົ່ງມີແຕ່ຜູ້ງາມໆ ພີ່ນ້ອງເອີຍ. ຖ້ານ້ອງແຈນ້ອງສາວບ້ານຫ້ວຍຈັນກໍງາມຄືກັນ ມື້ນີ້ເຈົ້າ ໃຫ້ ຜູກແຂນ ບາດນີ້ກຳລັງຜູກ ບ້ານຫ້ວຍຈັນພຸ້ນ ມາຮັບໃຊ້ຊາວບ້ານຫ້ວຍໄກ່ຄືເກົ່າ. ມື້ນີ້ກໍມີຫຍັງ ທີມງານຂອງພວກເຮົາກໍມີແຕ່ສຽງເພງສຽງລຳ ພີ່ນ້ອງເອີຍ. ຖ້າມັກເພງໃດລຳໃດກໍຂໍກັນເຂົ້າມາໄດ້ ຈັດໃຫ້ຕາມຄຳຂໍ ທັງສັນຍານ ທັງສຽງເພງສຽງລຳເຮົາກໍໄດ້ ເພງໃດກໍໄດ້ ເພງເດັດກໍໄດ້ ຕ້ອງໄຫວກໍດີ ເຕັ້ນອິນເດຍ ເຕັ້ນເອໄວ້ກ່ອນ ພີ່ນ້ອງເອີຍ ບໍ່ມີດອກເພິ່ນວ່າ. ໃນຈຸດເຮືອນຄົວກໍຊຸນລະມຸນກຳລັງກິນເຂົ້າ ພີ່ນ້ອງເນາະ. ຫຼາຍໆຢ່າງນະ ເຂົາກິນເຂົ້າກັນຢູ່ ແລ້ວກໍຕັກອາຫານ ນີ້ແຫຼະອາຫານ ແລ້ວຟັງເຄື່ອງສຽງກໍເປີດຕູ້ກັນຢູ່. ດຽວກໍຈະມີການປ້ອນນຳບາງທີນະ. ສາລີມີວຽກມື້ນີ້ ບໍ່ຮູ້ວ່າຊິຢູ່ຖ່າຍທຳຍາວໄດ້ຫຼືບໍ່ນີ້ລະ ເພາະວ່າຊິເມືອປ່ຽນວອຍດອກລຳໂພງ ວົງທີມງານໝູ່ເພື່ອນສາລີຫັ້ນລະ ເປີດຢູ່ທາງນັ້ນພີ່ນ້ອງເນາະ. ນີ້ ທາງນີ້ກຳລັງກິນເຂົ້າຢູ່ ສາວໆ ແລ້ວກໍໝູ່ເພື່ອນທາງຫຼັງ. ເຮີ້ຍ ທາງພໍ່ຫຼ້າເຮົາກະເດີນທາງມາໄກອີກ ກະສວບອີກແລ້ວ. ເອົາ ໄກ່ເຂົ້າມາ ໄກ່ເຂົ້າມາ ແມ່ອ້າຍເຮົາ ເຈົ້າ. ຟັງເຄື່ອງສຽງຂອງເພິ່ນ. ທາງຜູ້ສາວກໍຫຼາຍໆ ພີ່ນ້ອງ ພາກັນນັ່ງກິນເຂົ້າ. ຜູ້ຍິງຫຼາຍ ຍັງບໍ່ຄົບ ຈັດລອດຕອນນີ້ ເອົາອອກມາອີກ ດຶງມາໂລດ ຊິເປັນອີ່ສັງ ຍັງບໍ່ຄົບນີ້. ຈັດລອບອອກພອນພີ່ນ້ອງ ບັດນີ້ທາງໜ້າ ທາງຍາຍມາຈາກບ້ານຫ້ວຍຈັງກໍໄດ້ ວິ່ງກໍໄປໂລດ ຊິເປັນອີ່ສັງ ອອກມາເຕັ້ນນີ້ ຊິຍາກອີກ. ເຈົ້າ ໄວ້ທາງຍາຍເຮົາ ໂອ້ຍ ຍິ້ມເປີຍໆ ເພິ່ນວ່າ ເອົາ ສະບາຍດີຜູ້ສາວ ສະບາຍດີເຈົ້າ ລ່ຳລວຍ ລ່ຳລວຍກັນແລ້ວກັນ ຍາວກັນໄປທາງດີເຈເຮົາຕາມຄຳຂໍ ຢ່າໃສ່ຄືນຫຼາຍ. ເອົາ ປະມານນັ້ນພີ່ນ້ອງ ງານແຕ່ງຢູ່ບ້ານສາລີ ກໍຄືສາລີລວບລວມງານນີ້ ຖືວ່າຈຸດທຳອິດນີ້ຄືບ້ານອັນຫີນສະໂງມ ບ້ານທີ່ໃກ້ຄຽງກັບບ້ານສາລີ ຝັ່ງເຈົ້າບ່າວ ແລ້ວກໍຈຸດຖ່າຍຄລິບນີ້ກໍບ້ານເຈົ້າບ່າວຄືກັນ ແຕ່ວ່າເປັນບ້ານສາລີ. ຊ່ວງນີ້ສາລີຖ່າຍຄລິບຄ່ອນຂ້າງວຸ່ນກັບງານດອງນີ້ແຫຼະ ກັບໄປກັບມາ ຄລິບກໍບໍ່ຄ່ອຍຕໍ່ເນື່ອງຊັດເຈນດອກພີ່ນ້ອງ ແຕ່ພະຍາຍາມຢາກໃຫ້ FC ໄດ້ຊົມແຕ່ລະບ່ອນແຕ່ລະຈຸດນີ້ ຄືປະເພນີງານແຕ່ງງານ ຫຼືວ່າງານກິນດອງ ຝັ່ງລາວເອີ້ນວ່າງານກິນດອງ. ທາງບ້ານສາລີນີ້ກໍຄືເອົາເຈົ້າສາວມາບ້ານ ຫຼືວ່າເອົາໃຜມາບ້ານນະພີ່ນ້ອງເນາະ ຝັ່ງລາວເອີ້ນວ່າເອົາໃຜມາບ້ານ. ຂັ້ນຕອນມັນເປັນແບບນັ້ນເດ້ ດຽວເຈົ້າສາວກໍຈະໄດ້ອອກພອນນະ ແຕ່ວ່າສາລີຢູ່ຕໍ່ ຫຼືວ່າຖ່າຍຍາວບໍ່ໄດ້ ເນື່ອງຈາກວ່າສາລີຊິໄປອີກຈຸດອື່ນໆ ເນື່ອງຈາກວ່າຊິໄປແປງເຄື່ອງສຽງຕ່າງໆ ມື້ອື່ນນີ້ຊິໄດ້ອອກງານຄືກັນ ວົງໝູ່ເພື່ອນສາລີ. ຈຸດທີ່ສາລີຖ່າຍນະ ບ້ານຫີນສະໂງມ ແລ້ວກໍໄປທີ່ບ້ານຂອງເຈົ້າສາວກອງຫີນ ຫຼາຍໆຢ່າງຂັ້ນຕອນ ສອງງານເປັນຄລິບດຽວຈຸດນີ້ພີ່ນ້ອງເນາະ. ເອົາປະມານນີ້ກ່ອນ ໄວ້ເຈີກັນໃໝ່ໂອກາດໜ້າພີ່ນ້ອງ. ຂອບຄຸນຫຼາຍໆ ຕິດຕາມຕໍ່ໄປ ລຸ້ນນຳກັນເດີ ຊິມີໂອກາດ ແລະ ຖ່າຍທຳຕໍ່ເນື່ອງງານແຕ່ງຕໍ່ໄປພີ່ນ້ອງ.